ສອງ ສາມ ໄດ້ສາມເສົາແລ້ວ. ໂອ້. ຫາກໍໄດ້ສາມເສົາເນາະ. ສາມເສົາ. ບໍ່ຮອດດອກຫົກເສົານະ ມັນຄ່ຳກ່ອນ ມື້ອື່ນຈັ່ງມາລຸຍໃຫ້ມັນແລ້ວ. ຕ້ອງເອົາຈັກໝາຍ ໝາຍລະຈັກບາດມັນນະ. ຄືເກົ່າບໍ່ມື້ອື່ນກະ? ຈັກນຳເພິ່ນ ເພິ່ນຊິມາສອງກ່ອນ ແລ້ວສາມຮອດໝູ່ຍໍຈັ່ງຊິເອີບລູກທີມມາເນາະພໍ່. ເພິ່ນມາສອງເອົາແຕ່ຊ່າງໃຫຍ່ກ່ອນນະນ້ອງແຕ. ຊ່າງບຸກເບີກກ່ອນ. ເພິ່ນລອກເສົາຂ້າງໃນ ເພິ່ນລອກກາບລອກຫຍັງຕ່າງໆ. ມີໄມ້ຫຍັງແດ່ນະ? ກໍພີ່ນ້ອງມາເຮັດເຮືອນນ້ອງແຕ ວ່າຊິແລ້ວນີ້ເຖິງເຕີບເດ້ນີ້ພີ່ນ້ອງ ມາແຕ່ລະມື້ນັ່ງດິນເນາະ. ແມ່ນຊັ້ນກະແມ່ນມີຕຽງເນາະ ບໍ່ໄດ້ນັ່ງກິນເຂົ້າແຕ່ລະມື້ ຊ່າງເຮັດເຮືອນແລ້ວ ເວລາເຮົາມານັ່ງ ມາອາໄສນັ່ງຕູ້ຕຽງຕູ້ແກ້ວ ຫັກໄປແລ້ວ ຜ້າບັດມາກັ້ງພໍຫຼົບຝົນ ຜູກໃສ່ນີ້ກໍຜູກໃສ່ຫັ້ນ ດຶງອອກມາແລ້ວເອົາຕຽງນັ່ງ ພໍໄດ້ກິນເຂົ້າ ຊ່າງເຮັດເຮືອນແລ້ວ. ເຮືອນລາວນີ້ບໍ່ ບໍ່ມີຜູ້ໃຫຍ່ຊ່ອຍລາວນີ້ ຊ່ອຍລາວເລື່ອງໃດລາວ ເອີ ນີ້ເດ້ ເຮືອນຕູ້ແກ້ວອັນນີ້ ນີ້ຕຽງ ຕຽງຕູ້ແກ້ວນີ້ກໍໄດ້. ບໍ່ ເຮົາເອົາໄມ້ມາແລ້ວກໍມັນເສດ ເຮົາຈະເຮັດຂາມັນ. ເອົາ ພີ່ນ້ອງເອີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເປີດພາບຂຶ້ນຕອນນີ້ກໍຍັງຢູ່ບ່ອນເຮັດເຮືອນເຮັດຊານຂອງນ້ອງແຕ ຕອນນີ້ກໍຢູ່ຫຼັງບ້ານແມ່ຕູ້ແກ້ວເພິ່ນເນາະ ມາເປີດຄລິບເນາະ. ນ້ອງແຕກໍບໍ່ຮູ້ວ່າເພິ່ນໄດ້ເບິ່ງຄລິບເຮືອນຊານເພິ່ນຫຼືບໍ່ ເພິ່ນຖາມເມື່ອວານນີ້ເນາະ ເພິ່ນວ່າຕັ້ງມື້ໃດ ຍໍມື້ໃດເນາະ. ມື້ນີ້ເຮົາຊິມາໂທຫາເພິ່ນກ່ອນພີ່ນ້ອງເອີຍ. ໂທເຍືອງກ້ອງໃຫ້ເພິ່ນເບິ່ງກ່ອນ ເພິ່ນຊິມີຄວາມຄິດເຫັນວ່າຈັ່ງໃດເນາະ. ຊ່າງເພິ່ນກໍເຮັດຢູ່ຕອນນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ບ່າວບັດກະເປັນເຫງົາໆຊ່ວງນີ້ ບໍ່ຄ່ອຍອັນນັ້ນປານໃດ ບໍ່ຄ່ອຍຊື່ນເບີກບານປານໃດ. ອ່ະ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ໂທຫານ້ອງແຕກັນເລີຍເນາະພີ່ນ້ອງເນາະ ວ່າເພິ່ນຊິມີຄວາມຄິດຈັ່ງໃດ ແລະຊິພານ້ອງແຕເບິ່ງຊ່າງພື້ນທີ່ ເພິ່ນຊິເວົ້າຈັ່ງໃດເນາະ. ໄປ. ຮັລໂຫຼ. ສຳບາຍດີ ເຮັດຫຍັງຢູ່ເດ້? ບໍ່ໄດ້ເຮັດຫຍັງ. ມາເບິ່ງ ເບິ່ງ ເບິ່ງ ເປີດກ້ອງເບິ່ງ ຊິໃຫ້ເບິ່ງນີ້. ເຫັນບໍ່? ເສົາເຮືອນ ເຫັນແລ້ວ ເສົາໃຫຍ່. ນ້ອງເບິ່ງຄລິບບ່າວໂອລິຢູ່. ເບິ່ງແລ້ວບໍ່ຄລິບອັນນັ້ນ? ເບິ່ງແລ້ວ. ເອີ ໂອ້ ຊ່າງເພິ່ນບຸກລຸຍຢູ່. ມື້ໃດຕັ້ງນະ ຍັງກໍບໍ່ຮູ້ ແຕ່ມື້ຕັ້ງຊື່ ຍັງບໍ່ຮູ້ມື້ກໍຕັ້ງ. ທາງເພິ່ນ ຊ່າງເພິ່ນນັ້ນນີ້ແຫຼ້ວ ເພິ່ນບາກເສົາແລ້ວ ພຸ້ນລະຈັ່ງຫາເລີກຫາວັນເນາະ. ສອງຄົນນະບໍ່ຊ່າງ ຄືມາເກັ່ງແທ້? ບໍ່ແລ້ວ ເພິ່ນອັນນີ້ວອມກ່ອນຊື່ໆໄດ໋ ມາສຳຫຼວດຊື່ໆໄດ໋ ອັນນີ້ ສອງຄົນອັນນີ້ນະ ມາສຳຫຼວດ. ເພິ່ນນອນພີ້ບໍ່ ຫຼືວ່າຕອນແລງລະເພິ່ນເມືອ? ຈັກເລີຍ ເພິ່ນວ່າໃດ ນອນເຮັດຢູ່ພີ້ບໍ່ ຫຼືຄ່ຳລະເມືອ? ເມືອ ເພິ່ນວ່າເມືອ. ໂອ້ ຄ່ຳລະເມືອ. ຄ່ຳລະເມືອນ້ອງແຕ. ໂອ້ ນ້ຳມັນລົດແຮ່ງບໍ່ມີເດີ ຢ່າທ່ຽວຫຼາຍ. ຢູ່ພີ້ນະ ລິດໜຶ່ງນະ 40 ພັນລະໄດ໋. ຄືກັນ ຄືກັນ ຢູ່ພີ້ກໍໄດ້. ແພງເດ້ນ້ຳມັນກໍ ໂອ້ຍ ຍອມນ້ຳມັນເລີຍ. 40 ປາຍແລ້ວ ຢູ່ພີ້ກໍໄດ້. ບໍ່ 40 ປາຍແລ້ວບໍ່ຢູ່ພຸ້ນ? 40 ເທົ່າໃດແຫຼະ? 40 ກັບ 700. ເກືອບຮອດພັນແລ້ວເນາະ. ກາສວນ ຈັກແລ້ວລະ ມັນເປັນບາງປ້ຳ. ສະຫວັນວານນີ້ 38. ມັນຂຶ້ນຄູ່ມື້ເນາະ. ເສົາໃຫຍ່ໂພດນ້ອງແຕເອີຍ ເຮືອນເຈົ້ານີ້ຊິຢູ່ດົນຊົ່ວຫຼາຍອາຍຸຂະໜາດ. ບໍ່ມີຫຍັງກໍ ອັນນີ້ເຂົາເອີ້ນເລື່ອຍມືເນາະ ບໍ່ມີຈັກຊິຕິນນະເນາະ ມັນຈັ່ງງ່າຍເນາະ. ມື້ອື່ນ ມື້ອື່ນເຂົາວ່າຊິເອົາຈັກມາ. ແບບນີ້ມັນເມື່ອຍຕົວເອງຫັ້ນແຫຼະ ເຮັດແບບນີ້. ເມື່ອຍຫັ້ນແຫຼະ ຊ່າງເພິ່ນກໍຄວາມພະຍາຍາມເພິ່ນເດ້. ບໍ່ແດດປະໂທບໍ່ ຢູ່ພຸ້ນບໍ່ຮ້ອນບໍ່ມື້ນີ້? ເນາະ ມັນເລີ່ມບົດແລ້ວເນາະ. ຄວາມຕອນທ່ຽງນະມັນແດດເນາະ. ຕອນທ່ຽງ ມັນເອົ້າ ມັນຫຍັງ ເອົ້າ ໄດ້ຝົນຕົກ ຢູ່ແຖວບ້ານມາພີ້ຄືບໍ່ຕົກ? ຢູ່ບ້ານຂ້ອຍຝົນຕົກ ແລ່ນອອກມາພີ້ເຮັດບໍ່ຕົກ. ເບິ່ງຄລິບນ້ອງເຈົ້າຢູ່ ລາວໄປຈ່າຍເງິນຄ່າເສົາ ແລ້ວກະກັບໄປເບິ່ງຄລິບວ່າ ອີຫຍັງເກາະ ຕົວເສົານ້ຳເລົ່າໃຫ້ເພິ່ນພັງຫັ້ນນະ. ໃຜຖ່າຍລົງຫັ້ນນະ? ຮະ? ໃຜຖ່າຍລົງ ບໍ່ເພິ່ນບໍ່? ແມ່ນ. ເບົາລິ ຕົກໃຈບໍ່ບາດນະ? ບໍ່ແລ້ວ ເຫັນເພິ່ນໄປຈ່າຍຄ່າເສົາ ແລ້ວກະເພິ່ນແລ່ນ ແລ້ວເພິ່ນວ່າເມຍເພິ່ນໂທມາ ມີວຽກດ່ວນຫັ້ນນະ. ເອີ ຮ້ອນແຮງ ຕັ້ງແຕ່ເລີ່ມແດດເຂົ້າມາອີກລະ ຂະໜາດຄ່ຳແລ້ວເດ້ນີ້ 4 ໂມງແລ້ວຢູ່ພີ້ ຍັງແດດຢູ່. ພາຍໃນແຕ່ມັນນານຄ່ຳ ຊ່າງເພິ່ນມື້ນີ້ຈັກເພິ່ນຊິໄດ້ຈັກເສົາ ຫາກໍໄດ້ໜຶ່ງ ສອງ ສາມ ໄດ້ສາມເສົາແລ້ວ. ໂອ້ ຫາກໍໄດ້ສາມເສົາເນາະ. ສາມເສົາ ບໍ່ຮອດດອກຫົກເສົານະ ມັນຄ່ຳກ່ອນ ມື້ອື່ນຈັ່ງມາລຸຍໃຫ້ມັນແລ້ວ. ຕ້ອງເອົາຈັກໝາຍ ໝາຍລະຈັກບາດ ມັນນະ ຄືເກົ່າບໍ່ມື້ອື່ນກະ? ຈັກນຳເພິ່ນ ເພິ່ນຊິມາສອງກ່ອນ ແລ້ວສາມຮອດໝູຍໍຈັ່ງຊິເອີບລູກທີມມາເນາະພໍ່. ເພິ່ນມາສອງ ເອົາແຕ່ຊ່າງໃຫຍ່ກ່ອນນະນ້ອງແຕ. ຊ່າງບຸກເບີກກ່ອນ. ເພິ່ນລອກເສົາຂ້າງໃນ ເພິ່ນລອກກາບລອກຫຍັງຕ່າງໆ. ມີໄມ້ຫຍັງແດ່ນະ ບ່າວບອດ? ໂຢ ສາມຊະນິດ. ສາມຊະນິດ. ໄມ້ຈິກ ໄມ້ຮັງ ໄມ້ແດງ. ໄມ້ແດງ. ມີແຕ່ໄມ້ແກ່ນໆທັງນັ້ນ. ຄັກນະ ແຂງ. ຕັ້ງແຕ່ ລົດຈັກບໍ່ມາມື້ນີ້? ຂ້ອຍບໍ່? ໂອ້ ນີ້ເດ້ ຄູ່ໃຈເດ້ເນາະ ສີແດງ. ໃຜຊິຂີ່ລົດໃຫຍ່ແທ້? ຂີ່ລົດໃຫຍ່ຕິ ມາມັນແດດ. ໂອ້ຍ ຄືເວົ້າພື້ນນ້ຳມັນກິນນີ້ ເຈົ້າກໍໄດ້. ກຳລັງອອກມາຫວ່າງຄ່ຳນີ້ບໍ່? ແມ່ນ ຫາກອອກມານີ້. ວ່າຊ່າງເພິ່ນມາຊິຫຼາຍຄົນ ຊື້ສະປອນເຊີມາໃຫ້ເພິ່ນກິນແລ້ວກິນນີ້ ສອງປ່ອງ. ເສຍດາຍແຕ່ກົກກ້ວຍເນາະ ບໍ່ມີຮົ້ວເນາະ. ເອີ ໄດ້ປູກແລ້ວ ມັນກຳລັງຊິແຜ່ເນາະ ນ້ອງແຕ. ພັດບໍ່ມີຮົ້ວຊະບັດນີ້ ມີຮົ້ວແຄ່ນີ້ງົວເຂົ້າບໍ່ໄດ້. ຈ່າຍຄ່າຕົ້ນກ້ວຍແລ້ວເດ້ ເຈົ້າເບິ່ງແລ້ວບໍ່ຄລິບ? ເບິ່ງແລ້ວ ຫາກນ້ອງວ່າຊິເອົາໄວ້ຢູ່ ເອົາໄວ້ບໍ່ຫຼາຍກົກດອກ. ຕົ້ນກ້ວຍນະ? ແມ່ນ. ຊິເອົາໄວ້ແນວໃດ ມັນບໍ່ໄດ້ມີຮົ້ວ ໃຜຊິເອົາໄວ້ເປັນ? ບໍ່ ຄັນແມ່ນວ່າ ຮູບແບບ ຄັນແມ່ນວ່າມັນຄືນຫັ້ນນະ ຄັນແມ່ນວ່າງົວກິນເບິດກໍຄືວ່າແລ້ວ ແນວນີ້ຫັ້ນນະ. ໂອ້ ບັດແລ້ວ ບັດເຖິງໄປພຸ້ນນະຫວາ? ແມ່ນ. ມັນບໍ່ມີຮົ້ວ ມັນເປັນໄປບໍ່ໄດ້ດອກ ກົກກ້ວຍກັບງົວມັນມັກແທ້ໆ. ເປັນໃດ ຄືເຮັດໜ້າເສົ້າແທ້? ມັນຮ້ອນ ອາບນ້ຳກຳລັງແລ້ວກິນ. ໂອ້ ລະວ່າເຫັນຊ່າງມາເຮັດເຮືອນແລ້ວພັດເຮັດໜ້າເສົ້າ. ມັນຮ້ອນ ມັນເອົ້າ ເພິ່ນກະໄດ້ປູກ ກະຍັງເຮັດຫ້ອງນ້ຳຢູ່ ເພິ່ນກະເຮັດຫ້ອງນ້ຳມັນ. ເອີ ໃຫ້ຊ່າງມານອນຢູ່ພີ້ມັນຈັ່ງແລ້ວໄວເນາະນ້ອງແຕ. ຕາມແຕ່ເພິ່ນນະ. ເຮັດຊຸມແຊວໃຫ້ເພິ່ນ. ເພິ່ນກໍຢ້ານແລ້ວ ບໍ່ແມ່ນບ້ານເພິ່ນເດ້. ແປັບໜຶ່ງເດີ ດຽວບໍ່ຕ້ອງວາງດອກ ດຽວນ້ອງເອົາເຟສຕົວຊື່ມິກເຂົ້າກຸ່ມກ່ອນ ເພາະວ່າເຄື່ອງນີ້ມັນຮ້ອນແຮງ. ເອົາເຂົ້າກຸ່ມເຮັດຫຍັງຫັ້ນນະ? ຮ້ອນກໍຢ່າມັນແລ້ວ. ໂອ້ໂຫ ແບັດມັນຊິເສື່ອມ ມັນຮ້ອນແຮງດີໃດ໋ ມັນຮ້ອນ ມັນ ໂອ້ຍ ເວົ້າໄປທົ່ວ ມັນຊິຮ້ອນໄປໃສ? ໂອເຄ ໂອເຄຊັ້ນນະ ແຕ່ຂ້ອຍຊິລົມກັບຊ່າງເພິ່ນນີ້ນະ. ໂອເຄ ໂອເຄເດີ ໄດ້ເຫັນຮອດໜ້າຮອດຕາເນາະ. ບໍ່ເຫັນໜ້າຕາໃຜເລົ່າ? ໃຫ້ເຫັນແດ່ໜ້າຕາເຈົ້ານັ້ນ. ມັນກໍຫຼໍ່ເທ່ຢູ່ຫັ້ນແລ້ວຫັ້ນເດ້. ເອີ ນີ້ເດ້. ບໍ່ຮ້ອນບໍ່ ນຸ່ງເສື້ອແຂນຍາວຫຼາຍໂຕແທ້? ໂຕດຽວ. ບໍ່ຄືບ່າວບອດເອີຍ ເຈົ້າມັດຜົມນະ ເຈົ້າຕ້ອງຊື້ໂບມາໃສ່. ມັດຜົມແນວໃດ ມັນອັນນັ້ນ ມັນອ້າຍຍ້ອມຜົມແລ້ວມັດໄວ້ ຢ້ານໂຕນີ້ມາຖືກຊື່ໆ ຍ້ອມຜົມຫງອກ ຍ້ອມສີຫງອກ ສີດຳໃຫ້ມັນຢ່າຂາວ. ເລີຍມັດໄວ້. ເຖົ້າແລ້ວກໍບໍ່ຍອມເຖົ້າເນາະ. ເຖົ້າພຽງອາຍຸ 30 ປາຍໜຶ່ງ ປົກກະຕິມັນຊິທັນໄດ້ຫງອກ ມັນຫາກຫງອກກ່ອນໄວຊື່ໆ. ນັ້ນແຫຼະ ເອີ້ນວ່າເຖົ້າແລ້ວມີຫງອກເດ້. ບໍ່ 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 ມັນຜົມເສັ້ນໃຫຍ່. ເວົ້າອີ່ຫຼີ ນ້ອງຊາຍຂ້ອຍກໍຍັງອັນຫງອກຊະ ແຮງບໍ່ທັນຮອດ 30 ຊ້ຳ. ຜົມນ້ອງນະເສັ້ນນ້ອຍໆໜຶ່ງເດ້. ເສັ້ນຊ່ຳນ້ອງອັນຫົວແດງ ນ້ອງຜູ້ອັນຫຍັງນະ ຜູ້ກະຕິກບໍ? ເອີ ສ່ຳກັນແຫຼະ ຜົມຕຸກແຫຼະເສັ້ນເຄີອັນນະ. ປົກກະຕິນະ ຜົມໜ້ອຍ ຜົມອັນປອຍເນາະ. ແມ່ນ. ເອີ ໂທຫຼິ້ນຢູ່ບໍ່ຄູ່ມື້ນີ້? ກະໂທຢູ່. ເອົາ ມື້ນີ້ບໍ່ໄດ້ໄປເຮັດເຮືອນບໍ່ຊະ? ໂອ້ຍ ອ້າຍເທຄານແລ້ວລະ ອ້າຍກໍບໍ່ໄດ້ໄປແລ້ວ. ມື້ນີ້ຫຼາຍຄົນໄດ້ໄປ ມື້ນີ້ນ້ອງໂທໄປຫາພໍ່ຈ່ອຍ. ອໍ ມີບ່າວລາວນຳບໍ່? ໄດ້ຍິນສຽງປາກບ່າວລາວ ແລ້ວກະບ່າວວຽງ ມີບ່າວຈ່ອຍນຳບໍ່ຈັກ? ບໍ່ ຕອນນັ້ນລະບ່າວຈ່ອຍເພິ່ນບໍ່ໄດ້ໄປ. ບໍ່ ມື້ນີ້ຫັ້ນໃດ໋. ຢ້ານແຕ່ບ່າວວຽງຊະ ບ່າວວຽງກັບບ່າວອີ່ຫຍັງເກາະ? ກໍບ່າວລາວເທົ່ານັ້ນແຫຼະ ກັບເມຍບ່າວລາວ ສາມຄົນ. ເພິ່ນຂີ່ລົດໃຫຍ່ໄປ. ຂີ່ລົດນຳບ່າວລາວແລ້ວໄປ. ໂທໄປຫາເພິ່ນວ່າ ໂທໄປຫາເພິ່ນວ່າ ລູກເຂີຍເພິ່ນຢາກໄດ້ແຮວ່າ ເພິ່ນວ່າ ເອີ ວ່າໄດ້ຢູ່ ຄະແນນຊື້ເຊືອກມາໃຫ້ສານ ເອົາແລ້ວ. ເອີ ເພາະວ່າເພິ່ນເຫັນແຮເດ້. ຢາກໄດ້ແຮ. ໂອ້ ເພິ່ນຊິສານແລ້ວດາງໜຶ່ງ. ເອີ ອັນນີ້ບັດ ຄັນແມ່ນຕັ້ງໃຈສານ ແມ່ນລາວສານຮູບແບບ ລາວບໍ່ໄດ້ໄປເຮັດວຽກເຮັດງານຫຍັງນະ ລາວກໍແລ້ວໄວຢູ່ໃດ໋ ແຕ່ເກົ່າລາວກໍສານຢູ່. ໂອ້ຍ ຮ້ອນ ມຸນມັດ ແມງມຸນ ແມງໝີ່ຕອມຕັ້ງແຕ່. ໂອເຄ ຕັ້ງແຕ່ ອ້າຍຊິຄຸຍກັບຊ່າງເພິ່ນກ່ອນບັດນີ້. ໂອເຄ ໂອເຄ ບາຍບາຍ. ພີ່ນ້ອງ ຫຼັງຈາກທີ່ຄຸຍກັບນ້ອງແຕ້ແລ້ວກໍ ໂອ້ ບ່າວລິກໍມາພໍດີ ພີ່ນ້ອງເອີຍ. ປາດໂທ້ ນ້ອງແຕ້ເພິ່ນກໍຢາກເບິ່ງຢາກເຫັນຫັ້ນແຫຼະ ພີ່ນ້ອງເອີຍ. ນີ້ ນີ້ມັນໃຫຍ່ເນາະລຸງ. ມັນໃຫຍ່ ເບິ່ງແລ້ວມັນໃຫຍ່. ໃຜຊິບໍ່ອຶ້ງເນາະ. ຕອນເຊົ້າໂຮງງານ ວ່າຈະພັກບັກແລ້ວຫົກເສົາ ແລ້ວຊ່ຳນີ້ເນາະລຸງ. ສອງ ສີ່ ຫ້າ ນັ້ນແລ້ວເປັນຊຸນເປັນຊຸນໄປ. ແລ້ວຢູ່ຈັກສີ່ເສົາເນາະ ແລ້ວເສົານີ້ກັບເສົານີ້ກໍພໍເມືອແລ້ວ ມັນຄ່ຳແລ້ວ 4 ໂມງປາຍແລ້ວເນາະ. ແມ່ນແລ້ວ ກໍໄດ້ຫາ ເຈົ້າມາທາງໃດ ທາງລັດບໍ່ ຫຼືໂຄ້ງນາຊາຍພຸ້ນ? ໂຄ້ງພຸ້ນແຫຼະ ລັດທາງໃດ ຮະ? ມັນມີທາງລັດ ເຈົ້າກໍ ທາງລັດ ເຂົ້າໃນບ້ານຂອງກົບນີ້ແລ້ວ ຍິງອອກແກງແຮດ ລົດຈັກໄດ້ຢູ່ດອກ. ໃສ ໜອງພັງ. ເອີ ຍິງ ໄປແກງແຮດກໍໄດ້ ມັນຫາກມີຄ່າເທົ່າກັນກັບໂຄ້ງພຸ້ນເນາະ. ໄປແກງແຮດມັນຮອດດົງພຸງ ມັນໄກເດ້ນະ. ຮະ? ໂອ້ ມັນອອກປາກເຊບັ້ງໄຟພຸ້ນແຫຼະ. ແຖວບ້ານຕາຂາມພຸ້ນແຫຼະ. ບໍ່ແລ້ວ ມັນກໍມີທາງລັດ ຂ້ອຍເຄີຍລັດປະຈຳ. ຍິງອອກບ້ານ ແຈ້ງແຫບຢູ່. ລົງແກ້ງກະເບົາເດ້ ລັດໄປບ້ານເຂົາເຈົ້າເລີຍ. ອອກຕາມທາງຂອງເລີຍ. ເພາະວ່າມັນອາກ ບໍ່ເລື່ອງທາງມັນຢາກຄືໄກ ກໍມັນເປັນທາງແດງແດ່ ຖ້າມີລົດໃຫຍ່ແລ້ວມັນຊິໄງ ເມືອທາງດຳນີ້ແຫຼະ. ມື້ລະເທົ່າໃດນ້ຳມັນນະ ທ່ຽວນະ? ມື້ລະ 2 ລິດເນາະ. 2 ລິດພຸ້ນແຫຼະ. 2 ລິດກໍເທົ່າກັບ ແສນພຸ້ນແຫຼະ 80 ພັນ. ລິດລະ 40 ເດ້. ເບິດດອກ ບໍ່ໄດ້ ໄປຊິເບິດນ້ຳມັນເລີຍມື້ລະແສນ ເຮົາຊັ້ນເຮົາເບິດມື້ລະສາມສີ່ແສນນີ້ແລ້ວ. ໂອ້ແຫຼະ ທ່ຽວ ຄັນລົດລາວກັບລົດເຮົາມັນຕ່າງກັນໃດ໋. 70 ປະມານນັ້ນແຫຼະ 70 ພັນນະ. 70 ນະ. ເອົາຈັກ ຈັກຕີນມັນຕັດຕົວໃຫຍ່ນີ້ ບາກຕົວໃຫຍ່ສາມຕົ້ນ. ໃຫຍ່ແຮງບໍ່? ສອງຕົ້ນນີ້ນະ. ຄືເກົ່າ ບາກເລິກບໍ່? ບໍ່ແລ້ວ ບາກສ່ຳເຮົາບາກນີ້. ສ່ຳເກົ່າແລ້ວ. ສ່ຳເກົ່າບໍ່? ເລື່ອຍ ເລື່ອຍເອົາ. ຄັນຊິບາກສ່ຳນີ້ ເລື່ອຍເອົາເນາະ. ຄັນວ່າບາກບໍ່ໄດ້ເລິກຢູ່ແລ້ວ. ຕົວນັ້ນໄດ້ຕັດເດ້ຕົວນັ້ນ. ຕັດອອກບໍ່? ມັນເດ້ ຕົວເສົາໄມ້ແດງມັນຍາວກວ່າໝູ່ ຕັດຫົວສົນມັນອອກ. ມັນຈະມາຕັດ. ອັນນັ້ນບໍ່ຍອມ ອັນນັ້ນກໍບໍ່ມາ ເອົາແຕ່ມາພົ່ນເອົາ. ສະບາຍບໍ່? ເຫຼັກສີ ຕັດເຂົາດຽວ ຕັດສົນໄມ້ນັ້ນ. ເອົາເຫຼັກສີມາທົນແຂ້ວມັນ. ຕັດສົນໄມ້ແດງ. ອັນສົນໄມ້ແດງມັນຍາວໂພດ ຕັດອອກເລີຍ. ທາງຊ້າຍນະ ອັນທີ່ປາກດຽວນະ ລຽນເສົານະ. ແລ້ວໄມ້ນີ້ມັນຕິດເລື່ອຍ ເຫັນບໍ່? ໄມ້ຮັງບໍ່? ມັນ ໄມ້ຮັງເດ້. ໄມ້ຈິກ ຕົວນີ້ທີ່ໄມ້ຮັງ ນຳເຈົ້ານັ່ງນະ. ເພາະຕົວນີ້ມັນໄມ້ເປັນເນາະ. ແມ່ນ. ນີ້ໄມ້ຮັງຕົວເນາະ. ຕົວນີ້ຕ້ອງໄມ້ຈິກ ຕົວນີ້ກໍໄມ້ຈິກ ອັນນັ້ນກໍໄມ້ຈິກ ນັ້ນນັ່ງນະ. ໄມ້ແດງທ່ອນດຽວນັ້ນນະ ຍູ້ຫົວມອດໃສ່ໂລດ ພວກປຽກນະ ຫົວຫຍໍ້ເບິດ. ມັນກໍຍັງຂຶ້ນຢູ່ໄດ້ລະກໍໄດ້ ໄອ້ແກ່ນນີ້ກໍຍັງຢາກໄຕ່ຂຶ້ນຢູ່ໄດ້ ມອດແມ່ ອັນປວກນີ້. ເວລາເຮົາຜັງ ເຮົາຕ້ອງຊື້ອັນພູດິນດອນມາແລ້ວເນາະ ໃສ່ແຕ່ລະເສົາ. ບໍ່ ເກືອ ເກືອ ເອົາເທພື້ນລັດໄວ້. ເກືອ ເກືອກະຖົງລະອັນເສົາ. ປະເພດເຄັມນີ້ປວກ ມັນຊິມົ້ນລົງໄປກິນຢູ່ລ່າງບໍ່? ແນວມັນເດ້. ຫຼືວ່າໃດ? ອໍ ມັນກໍໂດນມາແຕ່ພື້ນກ່ອນແລ້ວປວກ. ຮະ? ມັນດັນກິນ ກິນໃຈມັນເດ້ ມັນຫອມ ມັນດັນ ມັນຂຶ້ນ ໃສ່ເກືອເນາະ. ຂຶ້ນກົກລະ ເກືອໃສ່ ເກືອ ເກືອ ແລ້ວມັນຊິບໍ່ມີ. ເຮືອນພໍ່ແມ່ເຮົາຢູ່ນີ້. ໂຍ ເສົາເຮືອນແຕ່ກີ້ ເພິ່ນຄຳບໍ່ ອັນອີ່ຫຼີອີ່ຫຼໍເພິ່ນບໍ່ຕັ້ງຂຶ້ນໄດ໋. ໄດ້ດອກ ເປັນໄມ້ອັນນີ້ກໍມັນຊິຕັດໄດ້ຢູ່ ຕັດໄດ້ ມັນບໍ່ວ່າມັນຊິຂົນຊິໝາກມັນ ວ່າດອກ 4-5 ປີລະ ຊິຫາຍັງບໍ່ໄດ້ເນາະ. ໄດ້ 4-5 ປີຕົວນີ້. ໂອ້ ຫ້າແລ້ວ ກວ່າ ພັນປີ. ອັນນີ້ 100 ປີກໍບໍ່ດອກ ຄັນບໍ່ໃຫ້ມັນຖືກຝົນນະ ຄັນແບບຕົວນີ້ນະ ແບບໂຕນຳລາວນັ່ງແຮງເຕັກ ໝື່ນປີ. ແບບຄົນເຮົາຢູ່ນີ້ ໝໍ້ປວກກໍບໍ່ຂຶ້ນ. ໝື່ນປີ ແບບໂຕນຳລາວນັ່ງນີ້. ຫົວຄວາມນັ້ນ ໃນທຶນກັບໄມ້ສ່ຳນີ້ ສ່ຳນີ້ແຫຼະ ໃຫຍ່ກວ່ານີ້ ຍາວສຸດຫົວເລີຍ ເຂົາເຈົ້າດຶງມາໄດ໋. ອັນນີ້ໄດ໋ ເຂົາເຈົ້າດຶງລາກມາ. ເອົາ ມັນຊິມາບໍ່ລະ? ເອົາລົດຟອດມາເລີຍ. ບໍ່ແລ້ວ ຄົນນີ້ແຫຼະ ຄືອາຈານ ຄືຫຍັງ ສຳມະພີເຂົາປູກ ດຶງມາ ຄົນໜ້າຈະຂາຍ. ມື້ໃດເລັບຂ້ອຍນະ? ເປັນຫຍັງ? ຢູ່ຄ້ອນຕີຖືກ. ໂອ້. ມັນຕີຖືກແລ້ວມັນແກະອອກເລີຍເນາະ. ແຕ່ເຖິງລະ ມັນບວມ ມັນເລືອດເຮົາແຫ້ງ ປະຫຼາດໃສ່ມື. ມັນກໍຊິເກີດໃໝ່ຢູ່ບໍ່ເຈົ້າ? ຈັ່ງວ່າ ລໍເບິ່ງ ຫາກະແກະອອກເຊົ້ານີ້. ມັນຕີຖືກແມ່ນແລ້ວ ກໍຕີຫຼາຍເທື່ອຢູ່. ເມືອລະອັນນັ້ນໂລດໄດ໋ລຸງຄຳດີເອີຍ. ໂດຍ ໃສ່ເບາະລົດໄວ້ໂລດໄດ໋ ຂາຕັ້ງກ້ອງຂ້ອຍນະ ຫາແດ່. ເນາະ ແມ່ນ ຊັ້ນລືມໄດ໋. ມື້ອື່ນຂ້ອຍຊິມາລັດເອົາແຕ່ເຊົ້າຢູ່ພີ້. ເມືອເຮືອນຈະຄຶດຢູ່ເນາະ. ໂອ້ ເມືອຫາຊິໃຊ້ ບໍ່ເຫັນລະກິນ ມື້ວານນີ້ກິນລາບງົວອີ່ມລະເມືອໂລດ. ນອນຫຼິ້ນຈັກໜ້ອຍລະລືມເດ້ຊະ ວ່າຕົວເອງບໍ່ໄດ້ເອົາລົງຈາກລົດ. ວານນີ້ຖ້າເຈົ້າພັດບໍ່ຢູ່ ຈັກໄປທາງໃດ. ລາວບໍ່ໄດ້ຢູ່ເນາະ. ເພິ່ນໄປຕັ້ງເສົາໃຫ້ນ້ອງ. ເຮັດບໍ່ໄດ້ ພໍດີເຂົາກໍເອົາເວົ້າໜ້າ 13 ເນາະ. ແມ່ຕູ້ແກ້ວຈັກໄປໃສແຕ່ລະມື້ເນາະ ບໍ່ເຫັນລາວຢູ່ເຮືອນເດ້ ແຕ່ລະຄົນເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ມືດຝົນ ຝົນຕົກແລ້ວທາງບ້ານລຸງຄຳດີ ເອົາມົນເອົາເຮົາຢູ່. ນີ້ພີ່ນ້ອງເອີຍ ເອົາ ຄລິບນີ້ຊິໄດ້ຈົບພຽງຊ່ຳນີ້ຊະກ່ອນພີ່ນ້ອງເອີຍ ບໍ່ວ່າຊິຂໍອະນຸຍາດຈົບຄລິບລົງ ຕັດຄລິບຊະກ່ອນບາດນີ້ເນາະ. ໂອເຄເດີພີ່ນ້ອງເດີເນາະ ລໍຊົມໃນຄລິບຕໍ່ໄປພີ່ນ້ອງເອີຍ.